ອາຍຸຫັ້ນ ຊື່ຈັ່ງໃດແມ່? ອັນຊື່ວັນສີ ຊື່ວັນສີເນາະ. ອາຍຸເດ? ອາຍຸໄດ້ 45 ປີ 45 ເນາະ. ອາຊີບຄ້າຂາຍເນາະ ຄ້າຂາຍນີ້ແຫຼະ. ກ່ອນແມ່ກິນໂຕອັນຖັງເຊົ້ານີ້ ອັນອາການເປັນພະຍາດຫັ້ນນະ ເປັນພະຍາດກ່ຽວກັບຫຍັງແດ່ຫັ້ນນະ ຂ້ອຍຢາກຮູ້ຫັ້ນນະ. ແມ່ ແມ່ກັນກິນປິດແມ່. ມັກເປັນ ເປັນວິນເນາະ ຈັງຫວະເປັນວິນລະເມື່ອຍ ແລ້ວກວດແລ້ວເຂົາເຈົ້າວ່າມີອັນທາດນ້ຳຕານແດ່ ແລ້ວເອົາຢາອັນນີ້ມາກິນເລີຍ ມາແລ້ວວະ ໄຂ້ເດືອນແລ້ວນີ້ ພໍແຕ່ກໍກິນໜ້ອຍໜຶ່ງ ໄປກວດ ກີ້ໄປເບິ່ງລົດ ພີ່ມາກະເດີ ຄ່ານ້ຳຕານກໍ 162 ຄ່າຕັ້ງຊົງກໍ ຕັ້ງຊົງຫັ້ນນະ 152 ທ່ຽວໄປໂຮງໝໍຕະຫຼອດບໍ່? ເອີ ກວດຕະຫຼອດ ຕໍ່ຢາທຸກເດືອນຫັ້ນນະ. ເດືອນ ອອກມາເດືອນນີ້ ຢານີ້ແຫຼະ ຍັງໜ້ອຍດຽວ ກິນຢາໂຕນີ້ແຫຼະ. ຍັງໜ້ອຍດຽວ ໄປກວດ ມັນເປັນຂວດໃຫຍ່ ຕົວໃຫຍ່ຕົວນີ້. ໄປກວດຊຸດນີ້ ຕໍ່ຢາຊຸດນີ້ລະວ່າ 150 ຕັ້ງຊົງ ຖືວ່າປົກກະຕິເນາະ. 150 ລະທັບ 100 ບັດເລີນ ຖ້ານ້ຳຕານພັດລົງ ລົງອີກລະ 130. ແມ່ນຜູ້ໃດຊື້ຝາກມາໃຫ້ນີ້ ລູກສາວບໍ່ ຫຼືວ່າຈັ່ງໃດ? ລູກສາວນາງປ່ຽນ. ເອີ ນາງປ່ຽນເນາະ ຜູ້ທີ່ວ່າເພິ່ນຂາຍຫັ້ນເນາະ. ເອີ ນາງປ່ຽນ ຖ້ານ້ຳຕານລົງ 138. ໂອ້ ລົງຫຼາຍ. ເດືອນແລ້ວນີ້ 162 ຄືວ່າເບົາແຂ້ງເບົາຂາ ຕົ້ນໂຕຕອນນັ້ນກະທັງຢູ່ຍາກ ເຈັບຫົວ ທັງອືດ ເຈັບໝົດກະໂຕນີ້. ຖືວ່າຮູ້ສຶກດີຂຶ້ນເນາະ. ເອີ ເພື່ອຍັງໄຂ້ ແຕ່ຕອນນີ້ເຈັບກະເພາະ. ບໍ່ຄ່ອຍເຈັບແມ່ນບໍ່? ເຈັບກະເພາະ ຍັງເຈັບຢູ່. ຍັງບໍ່ທັນດີ ກໍເປັນກະເພາະລຳໄສ້. ແຕ່ວ່າໂຕທາງຊົງ ໂຕຄວາມດັນນີ້ ຖືວ່າຫຼຸດລົງແລ້ວເນາະ. ເອີ ຫຼຸດ ຖືວ່າຫຼຸດລົງແລ້ວເດືອນນີ້. ແຕ່ວ່າປ່ຽນຜັກຊີ້ນມາໃຫ້ກິນແລ້ວ ຄືວ່າຢູ່ງ່າຍ ຊິກິນເບິ່ງວ່າ ກິນຊີມເບິ່ງ ກໍກິນ ແຕ່ກໍບໍ່ເປັນເດີໄດ໋. ເທື່ອກິນຊື້ລະເອົາໂລດ ໄດ້ໄປນອນໂຮງໝໍລະ ກິນຊີ້ນງົວ. ດຽວນີ້ສະບາຍເນາະ ດຽວນີ້ເນາະ. ເອີ ແຕ່ວ່າຕອນນີ້ຖືວ່າເຮົາກໍກິນໄດ້. ອັນນັ້ນ ຄືນ້ຳຕານນີ້ຫຼຸດລົງແລ້ວເນາະ ພາຍຫຼັງກິນໄດ້ເນາະ. ເອີ ໄປກວດເບິ່ງແລ້ວແມ່ນບໍ່? ເອີ 138. ດຽວຊ່ວຍແນະນຳໃຫ້ຄົນອື່ນກິນນັ້ນ ຊິວ່າຈັ່ງໃດ? ຊ່ວຍແນະນຳໃຫ້ຄົນອື່ນກິນນຳຫັ້ນນະ ທີ່ວ່າເພິ່ນເປັນຄືແມ່ຊີ້ນະ. ກະເບິ່ງມີຄົນເປັນແລ້ວກະ